າຍ ພໍ່ເກົ່າເຈໄສ ເອົາແລ້ວເວີຍ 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 ພໍ່ແມ່ພີ່ນ້ອງຄົນນີ້ກອງເຊຍນັ່ງບໍ່ໄດ້ແລ້ວ ກົ້ນບໍ່ຕິດຕັ່ງແລ້ວ ເພາະວ່າເຂົາເຈົ້າລັກຕັ່ງໄປ ຕ້ອງໄດ້ຢືນເຊຍ ຕ້ອງໄດ້ຢືນເຊຍໂຕນີ້ ຕານເປ້ຍຈະເອົາໂຕລອດໄດ້ຫຼືບໍ່ ແລະ ຫ້າສວນເດ ຫ້າສວນຈະເກາະຄໍຕີເຂົ້າໄດ້ບໍ່ ຈະເກາະຄໍຕີເຂົ້າໄດ້ຫຼືບໍ່ ຕານເປ້ຍໄຕ່ມາແນວໃດ ພະຍາຍາມປົດໜີ ແລ້ວກໍໜີ ແລ້ວກໍໜີ ສ່ວນວ່າຫ້າສວນ ຫ້າສວນບໍ່ຍອມ ຍັງເກາະຄໍຢູ່ ຫົວເຮືອສະເໝີກັນ ສະບັນເກີແລ້ວ ກິບເບີເບີ. ສະຖານະການຂອງພີ່ນ້ອງຕານປ່ຽວໃຕ້ຕອນນີ້ເລີ່ມລຳບາກແລ້ວ ເລີ່ມລຳບາກແລ້ວ ເພາະວ່າເຈົ້າພໍ່ຫາດຄູນຕີແຮງ ແຊງໜີໄກເສຍເຫຼືອເກີນ ອ້າຍຈ້ອຍເອີຍ. ເອົາລະ ເປັນຍ້ອນສາມປັອກ ຫຼືວ່າຕານປ່ຽວຄືວ່າຕົກແຂງລົງໄປ ນາຍຫົວເຄາະແລ້ວ ເຄາະເທື່ອທີສາມ ເຄາະເທື່ອທີສີ່ ນາຍຫົວກົ້ມ ນາຍຫົວກົ້ມ ຍັງບໍ່ມາເທື່ອຕອນນີ້ ຫາດສວນເລີ່ມໜີ ຫາດສວນເລີ່ມໜີ ເລີ່ມຈີກແຮງ ເລີ່ມຕີແຮງ ແຊງໜີມາເລີຍ. ເອົາແລ້ວ ເຈົ້າພໍ່ຫາດຄູນຂອງພີ່ນ້ອງບ້ານຫາດສວນ ຕີແຮງແຊງໜີ ຕີແຮງແຊງໜີແລ້ວກໍຈູງເຈົ້າແມ່ວຽງທອງຂອງພີ່ນ້ອງຕານປ່ຽວໄຫຼເຂົ້າ ເສັ້ນໄຊ.